ສະບາຍດີ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າ. ພາຊົມບັນຍາກາດຝົນຕົກລິນຍາມແລງນະພີ່ນ້ອງເນາະ. ບັນຍາກາດຝົນຕົກລິນຍາມແລງ ບັນຍາກາດດີໆ ທີ່ບ້ານສວນຂອງເຮົາເນາະພີ່ນ້ອງ. ມາດູບັນຍາກາດ ຝົນຕົກລິນກໍຊິໄດ້ບັນຍາກາດສົດຊື່ນແດ່ຈັກໜ້ອຍພີ່ນ້ອງ. ນີ້ຄ່ະ ບັນຍາກາດຍາມແລງໆເນາະ ຖ່າຍໃຫ້ເບິ່ງ ເມື່ອຝົນຕົກລິນບັນຍາກາດມັນຊິດີປານໃດພີ່ນ້ອງ ມັນຊິຂຽວງາມສ່ຳໃດ. ນີ້ ນີ້ ມອງຟ້າໝົ່ນ ຄິດເຖິງຄົນນະໂສທອນ. ບັນຍາກາດຕົ້ນໄມ້ຂຽວໆງາມໆຈ້າ ພີ່ນ້ອງຈ້າ. ນີ້ຄ່ະ ພາພີ່ນ້ອງມາຊົມບັນຍາກາດຍາມແລງ ກັບບັນຍາກາດຝົນຕົກ. ເມື່ອມອງຟ້າໝົ່ນ ຄິດເຖິງຄົນຍະໂສທອນ. ນີ້ຄ່ະພີ່ນ້ອງ ຝົນຕົກ ບັນຍາກາດມັນກະຊິປະມານນີ້ແຫຼະຄ່ະ ງຽບເຫງົາເສົ້າເສ. ເຫັນບໍ່ ເວລາຝົນຕົກໃສ່ມັນກະຊິເປັນສີອັນນີ້ ໂຕມັນແຫ້ງມັນກະຊິເປັນສີຂາວເປັນການ ເຫັນບໍ່ ໃນເຮືອນ ຫີນ ຕົ້ນໄມ້ເຮົາກໍກຳລັງເຕີບໂຕ ລໍຕົ້ນໝາກກະທັນເປັນຄ້າງພີ່ນ້ອງ ເປັນຄ້າງເທິງເນາະ ຈັ່ງຊິງາມ ກັບລໍຕົ້ນລ່ຳຊຳໃຫຍ່ ຕົ້ນລ່ຳຊຳໃຫຍ່ກໍຊິເປັນແຖວ ເປັນແຖວ ເປັນແຖວເລີຍຈ້າ ເຫັນບໍ່ນີ້ ຕົ້ນລ່ຳຊຳຫ້າຕົ້ນ ຂຽວ ໃບມັນກຳລັງຂຽວນີ້. ຕົ້ນນີ້ຊິເປັນຕົ້ນທີ່ພຸ່ມໃຫຍ່ທີ່ສຸດເດ້ນີ້ ຂ້ອຍວ່ານີ້ ເຫັນບໍ່ ຂຽວງາມອີ່ຫຼີ ຊິເປັນຕົ້ນທີ່ພຸ່ມໃຫຍ່ທີ່ສຸດເດ້ນີ້. ຊິພາເບິ່ງຕົ້ນໄມ້ຮອບບ້ານ ຂຽວງາມອີ່ຫຼີເນາະພີ່ນ້ອງ. ຕົ້ນ ລໍດູ ຕົ້ນນີ້ກະກຳລັງຂຽວງາມ. ຖ້າເບິ່ງກຳແພງຊັ້ນໃນເນາະ ຕົ້ນລ່ຳຊຳ ມັນຊິລຽງກັນໄປຊີ້ເດ້ພີ່ນ້ອງ ໃຫ້ມັນໃຫຍ່ຂຶ້ນກ່ອນ. ນີ້ມັນກະກຳລັງເລີ່ມໃຫຍ່ແລ້ວ ນີ້ເປັນຕົ້ນຂອງປີກ່ອນ ຕົ້ນນະປູກນຳຫຼັງ. ເມື່ອມອງຟ້າໝົ່ນ ຄິດເຖິງຄົນຍະໂສທອນ. ບັນຍາກາດສີຂຽວໆ ພີ່ນ້ອງເອີຍ ພໍໄດ້ຍ່ອງ ພໍໄດ້ຊົມ ພໍບໍ່ເຫງົາພີ່ນ້ອງ. ມີທຳມະຊາດຢູ່ຮອບໂຕກໍດີຄືກັນ ພໍບໍ່ເຫງົາ. ແຕ່ຫຍ້າກໍເລີ່ມຂຶ້ນຫຼາຍ. ຕົ້ນລ່ຳຊຳເວລາມັນໂຕມາ ມັນກໍຊິງາມແບບນີ້ພີ່ນ້ອງ ມັນຊິເປັນຊັ້ນງາມແບບນີ້. ອາຍຸໄດ້ 2 ປີເດ້ນີ້ ອາຍຸ 2 ປີ. ຕົ້ນໄຊນີ້ຄັນເຂົາຂາຍ ເຂົາກໍຊິຂາຍຢູ່ທີ່ປະມານຕົ້ນລະ 1,500 1,500 ເຖິງ 2,000 ລາຄາຕົ້ນປະມານນີ້. ແຕ່ເຮົາຊື້ມາປູກແຕ່ເປັນກິ່ງນ້ອຍໆ ແຕ່ເບິ່ງກໍຄືເປັນຕາຊິຊຳໄດ້ຕົ້ນມັນກໍເນາະ ບໍ່ໄດ້ຮຽນຊຳ ກຳລັງຮຽນຊຳຢູ່ພີ່ນ້ອງ ຊຳເກົາຫຼີກ່ອນ ຈັ່ງມາຊຳຕົ້ນລ່ຳຊຳ ນີ້ພີ່ນ້ອງ. ງາມ ຕົ້ນດອກອັນນີ້ຢາກເຫຼືອງ ອັນນີ້ເພິ່ນບໍ່ໄດ້ກິນປຸຍເດ້ນີ້ ຊິເອົາປຸຍມາໃສ່ເພິ່ນ ບໍ່ໄດ້ກິນປຸຍ ບໍ່ໄດ້ກິນຝຸ່ນ. ເມື່ອມອງຟ້າ ຄິດເຖິງຄົນຍະໂສທອນ. ບັນຍາກາດກໍຊິປະມານນີ້ເດີພີ່ນ້ອງຂາ ຈະພາໄປຊົມຕົ້ນໄມ້ ຍັງມາຍ່າງເຂົ້າຍ່າງອອກເປື້ອນຊ້ຳ. ອັນນີ້ເປັນນ້ຳຕົກນະຄະ ນ້ຳຕົກເຮົາຈະໄຫຼສະເພາະກາງວັນຈ້າ ພີ່ນ້ອງຈ້າ. ຊົມບັນຍາກາດຊິວໆ ສະບາຍຫູສະບາຍຕາເນາະພີ່ນ້ອງເນາະ ກັບບັນຍາກາດບ້ານສວນຂອງເຮົາ. ໜໍ່ໄມ້ກໍເລີ່ມອອກຫຼາຍແລ້ວ ຈາກທາສີແລ້ວ ມາມອງຟ້າ ຄິດເຖິງຄົນຍະໂສທອນ. ໜໍ່ໄມ້ມັນກໍເລີ່ມເປັນກໍ ກໍຊິໄດ້ຕັດຕົ້ນຕ່ຳອອກແລ້ວພີ່ນ້ອງ ເອົາໄວ້ແຕ່ຕົ້ນສູງມັນແບບນີ້ ກໍຕົວໃດມັນຕ່ຳກໍຕັດອອກ ຕັດກໍຫຼັກມັນອອກເດ້. ນີ້ກໍໜໍ່ ນີ້ກໍອອກ ເລີ່ມອອກໜໍ່ ຊິໄປຫາຝຸ່ນຫາຂີ້ແກບມາລົງອີກກ່ອນ ໃຫ້ມັນຂຶ້ນໜໍ່. ເຫັນບໍ່ນີ້ ກຳລັງຂຶ້ນໜໍ່. ເຮົາກໍເອົາໄວ້ຫຼາຍໆກໍເນາະ ມັນຈັ່ງໄດ້ແບບ ຄືຢູ່ໃນເຮືອນ ຍາມແລ້ງມັນຈັ່ງໄດ້ຖ່າຍຫຼາຍ. ເຫຼືອງເພິ່ນບໍ່ໄດ້ກິນຝຸ່ນ ສະແດງບໍ່ໄດ້ກິນຝຸ່ນ ເພິ່ນເຫຼືອງ ຫຼືວ່າໄດ້ດ້ວງຕັດຍອດມັນ ດ້ວງລົງຍອດມັນເລີຍ. ຊື້ຜົງຂາວມາໂລຍກັນ ໂອ້ຍ ດ້ວງເລີ່ມກັດຍອດມັນແລ້ວພີ່ນ້ອງ. ນີ້ ອັນນີ້ດ້ວງເລີ່ມກັດຍອດ. ປູກພືດກໍເພື່ອຊິເປັນພືດໄດ້ນະພີ່ນ້ອງ ສັດຕູພືດຫຼາຍ. ຕົ້ນນີ້ຂະໜາດຕົ້ນນ້ອຍນີ້ກະດ້ວງລົງເດ້ນີ້. ມັນຈະມີຜົງໂລຍ ເສີດຫາທາງອິນເຕີເນັດກໍເຫັນເຂົາເຈົ້າໂຄສະນາຢູ່ ຜົງໂລຍບໍ່ໃຫ້ມັນແບບວ່າ ຕົ້ນນີ້ກໍບໍ່ຂຶ້ນເລີຍ ຕົ້ນນີ້ນະ ບໍ່ຂຶ້ນເລີຍ ເພາະວ່າດ້ວງກິນຍອດມັນ. ຜົງມາໂລຍ ຂ່າກໍງາມໆ. ຄິດເຖິງຄົນຍະໂສທອນ. ພວກຕົ້ນນ້ອຍນີ້ດ້ວງຢາກກິນຍອດມັນເດີ. ແປງແຍງໄປນຳກ່ອນ. ແຍງມັນກະຂາດ ມັນເປື່ອຍພີ່ນ້ອງ ມັນ 2 ປີ 3 ປີ 2 ປີ ເວລາເອົາຂຶ້ນມາກະເປື່ອຍໄປນຳ ມັນເປື່ອຍແບບວ່າ ມັດໄວ້ກະຂາດຄວບໆອອກ ມັນແບບວ່າມັນເບິດອາຍຸແລ້ວເດ້ ມັນກໍໄດ້ມາຕາກແດດຕາກຝົນເນາະ ມັດບໍ່ຢາກຢູ່ແລ້ວ. ຕຳປາປີ້ນ ຄືຊິບໍ່ມີປາປີ້ນນະ. ເບິດອາຍຸແລ້ວ ມັດໄວ້ກໍຢາກຂວດໆຢູ່. ເບິດອາຍຸການໃຊ້ງານນະ ເຫັນບໍ່ ຂາດພວດໆ ເຮັດໄວ້ພໍໄດ້ຂັງຈັກໜ້ອຍພີ່ນ້ອງ. ກັນປາປີ້ນ ແບບປາຈີນແຮ່ງກຳລັງເລີ່ມໃຫຍ່ ປາຈີນມັນມັກປີ້ນນີ້ບໍ່ວະ. ຫຍ້າເລີ່ມຂຶ້ນຫຼາຍອີກແລ້ວ ປາບໍ່ປີ້ນໄປກໍດີແລ້ວເນາະ ບໍ່ຄົງຊິປີ້ນເນາະ. ຫວັງວ່າຍອດຍັງສວຍຢູ່ນະ. ຍອດມັນຢາກອັນນີ້ ຕ້ອງຫາຜົງມາໂລຍ. ຕົວນີ້ກຳລັງເປັນຕົ້ນໃຫຍ່ແລ້ວ ດຽວຊິບໍ່ທັນ 2 ປີ ໃຫ້ມັນອອກໝາກທັນອີ່ແມ່ມາ. ຊິເລັ່ງຕົ້ນນີ້ແລ້ວໃຫຍ່ໆ ໃຫ້ມັນໃຫຍ່ໄວ້ ຕົ້ນຕົວມັນງາມ. ມັນຄືເຫຼືອງວະ ເຫຼືອງນີ້ຄືມັນເບິດຝຸ່ນເບິດຜຸຍມາ. ປົກກະຕິເຫັນຕົ້ນຂອງເຂົາເຈົ້າມັນຊິຂຽວແຫຼະ ເອົາຜຸຍແລ້ວມາໃສ່ເນາະ. ນີ້ ເພາະໝາກພ້າວມັນມັກເຄັມຢູ່ແລ້ວ. ຄິດເຖິງຄົນຍະໂສທອນ. ບັນຍາກາດພີ່ນ້ອງເອີຍ ຊິມາຕັດຫຍ້າອັນນີ້ອອກຄືບໍ່ ມັນບັງຮົ່ມ. ຫຼັງຈາກທາສີຂາວກໍຊິປະມານນີ້ບ້ານພີ່ນ້ອງ. ຕອນຝົນຕົກລິນບັນຍາກາດກໍຊິປະມານນີ້ແຫຼະຄ່ະ. ສວຍບໍ່ພີ່ນ້ອງ? ມັນຫາກແນມໄປເຫັນແຍງມັນບໍ່ຄ່ອຍງາມເນາະ ແຍງເຮົາອ້ອມປາ. ນີ້ຄ່ະພີ່ນ້ອງ ພາພີ່ນ້ອງຊົມທຳມະຊາດບ້ານເຮົາ ທຳມະຊາດທີ່ສວຍງາມ ທຳມະຊາດທີ່ປູກຂຶ້ນເອງ. ຕົ້ນໝາກພ້າວຂ້ອຍກະຢ້ານແຕ່ປາຍມັນອັນນີ້ແຫຼະ ຊິຫາສັ່ງ ເຫັນແຕ່ໃນເພຈບຸນວ່າຊິເອົາອັນນີ້ ເອົາຜົງ ເຫັນເຂົາວ່າຜົງຂາວເປັນຜົງໂລຍ ຍອດມັນ ນີ້ຕົ້ນສຸດທ້າຍນີ້ຍອດມັນພີ່ນ້ອງ ດ້ວງກິນຍອດມັນ. ນີ້ຄືດ້ວງກິນຍອດ ເຫັນບໍ່ມີກຳລັງໃຈ. ປະມານນີ້ພີ່ນ້ອງ ຫຍ້າຂຶ້ນກະຊິບໍ່ຄ່ອຍງາມ. ຊິຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງເດີ. ຂອບຄຸນທຸກຄົນທີ່ຍັງຕິດຕາມ. ຕົ້ນໄມ້ກະສວຍໆ. ຂອບຄຸນທຸກຄົນທີ່ຍັງຕິດຕາມຈ້າ ສະບາຍດີເດີ. ພາຊົມວິວ. ໂອ້ຍ ພາຂຶ້ນບັນໄດນີ້ກ່ອນ ເອົາເວລາເຮົາຍ່າງມາຂຶ້ນບັນໄດ ມັນໄດ້ວິວສ່ຳໃດ. ນີ້ເປັນຄວາມຄິດ. ຝາກບັນຍາກາດສ່ຳນີ້ລະພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມເດີ. ສະບາຍດີເດີພີ່ນ້ອງເອີຍ. ສະບາຍດີ ສະບາຍດີ.